ຄົນມາຂໍແຕັບອີກແລ້ວ ແຕ່ວ່າຂໍກັນງ່າຍດາຍແທ້ ອັນວ່າຂໍຕຸງຂໍແຕັບຫັ້ນນາ. ແລ້ວອັນລ່າສຸດກໍຍັງມີຫຼາຍໆຄົນທີ່ຍັງບໍ່ຮູ້ຄຳວ່າແຕັບນະແປວ່າຫຍັງ. ຂ້ອຍຫົວຊິປວດນຳເດ້ເນາະ. ຄືຊິມາຂໍກັນດຸແທ້ ມັນບໍ່ດີເດ້. ໂອ້ຍ ມັນບໍ່ແມ່ນຄຳເວົ້າຫຍອກກັນເດ້ຫັ້ນນະ ຄຳວ່າແຕັບຫັ້ນນະ. ແຕັບມັນບໍ່ແມ່ນຄຳເວົ້າຫຍອກເດ້ອ້າຍ. ໂອ້ຍ ຕາຍແລ້ວ ອີ່ພໍ່ອີ່ແມ່ ອະພຸດໂທ ນະໂມຕັດສະ ພະຄະວະໂຕ. ຄືແບບວ່າຊິມາຂໍຕົງຂໍແຕັບຕະຫຼອດແບບນີ້ບໍ່ໄດ້. ໂອ້ຍ ທ້ອງຮ້ອງ ຫິວເຂົ້າ. ແຕ່ລະມື້ແຕ່ລະເດ ເຮົາມາອ່ານເມັ້ນຫັ້ນນະ. ເອົາໄປໃຫ້ໝູ່ອ່ານ ໝູ່ກໍຫົວແທ້ຫົວວ່າ ຄືຂໍກັນງ່າຍດາຍແທ້ ຂໍແຕັບແດ່ວ່າຊັ້ນ. ໂອ້ຍ ແມ່ນໃຜທີ່ແປແຕັບບໍ່ອອກ ໄປອ່ານໃນຄອມເມັ້ນເລີຍ ດຽວມີຄົນໄປແປໃຫ້. ໃຜທີ່ບໍ່ເຂົ້າໃຈຄຳວ່າແຕັບຫັ້ນນະ ລອງໄປອ່ານຄອມເມັ້ນເບິ່ງເດີ ແລ້ວຊິຮູ້ວ່າຄຳວ່າແຕັບນະແປວ່າຫຍັງ. ແລ້ວທຸກຄົນຄິດວ່າຄຳວ່າແຕັບແປວ່າຫຍັງ? ທຸກຄົນລອງຄອມເມັ້ນເບິ່ງວ່າ ຄວາມຈິງ ເອີຍ ຄວາມໝາຍທີ່ທຸກຄົນເຂົ້າໃຈຫັ້ນນະ ທຸກຄົນຄິດວ່າມັນແປວ່າຫຍັງ? ທຸກຄົນລອງເມັ້ນມາເບິ່ງ. ເພາະວ່າແຕ່ລະຄົນນະ ເຂົ້າໃຈຄວາມໝາຍຂອງຄຳວ່າແຕັບບໍ່ຄືກັນຈ້າ. ເພາະວ່າແຕັບມັນແປໄດ້ຫຼາຍຄວາມໝາຍແຮງ ຖ້າເປັນໄທຫັ້ນນະ. ແຕ່ແປເປັນລາວຫັ້ນນະ ມັນແປວ່າຈັ່ງໃດ? ລອງໄປຄອມເມັ້ນເບິ່ງ ຄວາມໝາຍຂອງແຕ່ລະຄົນ ຄິດວ່າຖ້າແປເປັນລາວແລ້ວ ຄວາມໝາຍມັນເປັນປະມານໃດ? ແລ້ວນ້ອງຕຸກຕາຈະບໍ່ເວົ້າ ແລະ ຕຸກຕາຈະບໍ່ອະທິບາຍອີ່ຫຍັງອີກ ໂອເຄ? ເພາະອະທິບາຍໄປແລ້ວຫຼາຍເທື່ອ ແຕ່ວ່າ ຂໍແຕັບອີກແລ້ວ.